ຂໍກຣາບທັກທາຍສະບາຍດີ FC ທຸກຄົນ ຫຼືວ່າພີ່ໆເພື່ອນໆຈາກປະເທດໄທດ້ວຍນະຄັບ ຫຼືວ່າຕ່າງປະເທດ ຫຼືວ່າທົ່ວໂລກທຸກຄົນ. ເອົາ ມື້ນີ້ບ່າວຄຸຍມີຂ່າວດີຈະມາບອກ ກໍຄືຂ່າວດີແບບບ່າວຄຸຍກໍດີໃຈຫຼາຍທຸກຄົນ ກໍຄືຕອນນີ້ຊ່ອງຂອງບ່າວຄຸຍມີສິ່ງໃໝ່ໆເຂົ້າມາຈາກ YouTube ທຸກຄົນ ກໍຄືຊ່ອງບ່າວຄຸຍໃນຕອນນີ້ມີ Super Thanks ທຸກຄົນເນາະ ມີ Super Thanks ແລ້ວ. ຕອນແລກມີທ່ານຜູ້ຊົມຄົນໜຶ່ງທີ່ສົ່ງມາ ບ່າວຄຸຍກໍຍັງບໍ່ເຂົ້າໃຈເທົ່າໃດ ແຕ່ວ່າຕອນນີ້ບ່າວຄຸຍກໍໄດ້ເຂົ້າໃຈແລ້ວ ກໍຄືການສະໜັບສະໜູນໃຫ້ຄ່າກາແຟ ໃຫ້ຄ່າຂະໜົມໃຫ້ບ່າວຄຸຍເນາະ ກໍບ່າວຄຸຍຕ້ອງຂອບຄຸນຫຼາຍໆ. ສະນັ້ນ ຖ້າມີທ່ານຜູ້ຊົມຄົນໃດທີ່ຢາກສະໜັບສະໜູນ ຫຼືວ່າຢາກໃຫ້ກຳລັງໃຈບ່າວຄຸຍ ກໍສາມາດເຮັດ Super Thanks ໃຫ້ບ່າວຄຸຍໄດ້ທຸກຄົນ ເພາະວ່າຊ່ອງຂອງບ່າວຄຸຍໃນຕອນນີ້ກໍມີ Super Thanks ແລ້ວ ກໍຄືມັນຊິຢູ່ຂ້າງລ່າງວິດີໂອ ມັນຊິຂຽນວ່າຂອບຄຸນ ອັນນັ້ນກໍຄື Super Thanks ການສະໜັບສະໜູນຊ່ອງຂອງບ່າວຄຸຍທຸກຄົນ ກໍບ່າວຄຸຍຕ້ອງຂອບຄຸນຫຼາຍໆ. ແຕ່ທີ່ຈິງແລ້ວ ກໍແຄ່ໃຫ້ທຸກຄົນເຂົ້າມາເບິ່ງ ເຂົ້າມາພູດຄຸຍ ຄອມເມັນຄລິບວິດີໂອຂອງບ່າວຄຸຍ ບ່າວຄຸຍກໍດີໃຈຫຼາຍແລ້ວທຸກຄົນເນາະ. ດັ່ງນັ້ນທຸກຄົນທີ່ເບິ່ງຄລິບວິດີໂອຂອງບ່າວຄຸຍກໍສາມາດແນະນຳ ຫຼືວ່າສາມາດບອກສອນບ່າວຄຸຍໄດ້ ເພາະວ່າຊ່ອງຂອງບ່າວຄຸຍກໍຍັງນ້ອຍ ຫາກໍສ້າງໃໝ່ໆທຸກຄົນ ແລ້ວກໍບ່າວຄຸຍກໍຍັງເດັກນ້ອຍ ກໍບໍ່ຮູ້ວິທີເຮັດແນວນີ້ແນວນັ້ນ ກໍສາມາດທຸກຄົນແນະນຳ ແລ້ວກໍບອກສອນບ່າວຄຸຍໄດ້ທຸກຄົນເນາະ. ເອົາ ໂອເຄ ຈັ່ງໃດບ່າວຄຸຍກໍຕ້ອງຂອບຄຸນຫຼາຍໆ ສຳລັບທຸກຄົນທີ່ມາໃຫ້ກຳລັງໃຈ ຫຼືວ່າຕິດຕາມບ່າວຄຸຍເນາະທຸກຄົນ ກໍບ່າວຄຸຍຕ້ອງຂອບຄຸນຫຼາຍໆ ແລະກໍບ່າວຄຸຍກໍດີໃຈຫຼາຍທຸກຄົນທີ່ໄດ້ຮັບຊົມຄລິບວິດີໂອຂອງບ່າວຄຸຍ ແລະມາຄອມເມັນບອກສອນບ່າວຄຸຍ ກໍຄືມີຫຼາຍໆຄົນຄອມເມັນ ແລະກໍມີ FC ຄົນໜຶ່ງທີ່ເບິ່ງຄລິບບ່າວຄຸຍແລະຈົນຮູ້ພາສາຂອງບ່າວຄຸຍເລີຍນະທຸກຄົນ ກໍຄືເພິ່ນຊິຄອມເມັນຕະຫຼອດວ່າ ບ້ານສວນ ບ້ານສວນ ອັນນັ້ນ ບ້ານສວນກໍຄືສະບາຍດີທຸກຄົນ. ບ່າວຄຸຍກໍດີໃຈຫຼາຍທຸກຄົນທີ່ຮັບຊົມຈົນຮູ້ພາສາຂອງບ່າວຄຸຍ ຫຼືວ່າຈົນຮູ້ພາສາຊົນເຜົ່າເນາະ ແລະກະດີໃຈຫຼາຍສຳລັບທຸກຄົນທີ່ຮັບຊົມ ແລະກະຄອມເມັນໃຫ້ກຳລັງໃຈບ່າວຄຸຍ ຫຼືວ່າມາບອກສອນບ່າວຄຸຍເນາະທຸກຄົນ. ແລະກະບ່າວຄຸຍຕ້ອງຂອບຄຸນສຳລັບ Super Thanks ທຸກຄົນທີ່ສະໜັບສະໜູນບ່າວຄຸຍເນາະທຸກຄົນ. ບ່າວຄຸຍຕ້ອງຂອບຄຸນຫຼາຍໆ ແລະກະຂອບຄຸນທຸກໆຄົນທີ່ໃຫ້ກຳລັງໃຈມາເບິ່ງຄລິບວິດີໂອຂອງບ່າວຄຸຍ. ກະທຸກຄົນທີ່ກຳລັງຮັບຊົມ ຫຼືວ່າເບິ່ງຄອມເມັນຄລິບວິດີໂອຂອງບ່າວຄຸຍ ກະເປັນສຳຄັນໝົດສຳລັບບ່າວຄຸຍນະທຸກຄົນເນາະ. ກະຕ້ອງຂອບຄຸນຫຼາຍໆທຸກຄົນ. ແລະກະຕໍ່ໄປນີ້ບ່າວຄຸຍກະຊິພາພີ່ນ້ອງມາຮັບຊົມປະເທດຫວຽດນາມເລີຍທຸກຄົນເນາະ. ເມື່ອຈະບອກຂ່າວດີໃຫ້ທຸກຄົນໄດ້ຮູ້ ຫຼືວ່າໃຫ້ທຸກຄົນໄດ້ຊາບແລ້ວ ບ່າວຄຸຍກະຊິພາພີ່ນ້ອງມາຮັບຊົມປະເທດຫວຽດນາມເລີຍ. ໂອເຄ ໄປກັນເລີຍທຸກຄົນ. ຕອນນີ້ພວກເຮົາກໍໄປຊື້ເຄື່ອງຢູ່ທີ່ປະເທດຫວຽດນາມ. ອັນນີ້ຄືເສັ້ນທາງທີ່ຈະໄປໃນຮ້ານທີ່ເຮົາຢາກຊື້ເຄື່ອງໃນຕອນນີ້ເນາະ. ໂອ້ ເສັ້ນທາງກໍບອກໄວ້ເລີຍວ່າດີຂະໜາດເລີຍທຸກຄົນ. ແລ້ວກະປະເທດຫວຽດນາມນີ້ອາກາດດີດີ ອາກາດກໍບໍ່ຮ້ອນ ອາກາດກໍພໍດີເຢັນ ເໝາະກັບບັນຍາກາດທີ່ເຮົາເດີນທາງເນາະ. ຂຶ້ນພູໂຕນີ້ຕໍ່ໄປກໍຈະເປັນບ້ານອາເຊີຍ. ບ້ານອາເຊີຍ ຖ້າເປັນພາສາຫວຽດນາມເຂົາເອີ້ນວ່າ ລາງອາເຊີຍ ທຸກຄົນ. ປະເທດຫວຽດນາມກໍຈະເປັນປະເທດໜຶ່ງທີ່ເປັນປະເທດທີ່ສວຍງາມ ແລະ ເປັນປະເທດທີ່ມີທຳມະຊາດອຸດົມສົມບູນ. ເສັ້ນທາງທີ່ບ່າວຄຸຍໄປຕອນນີ້ກໍສາມາດໄປປະເທດລາວ ຫຼືວ່າໄປຫາປະເທດໄທໄດ້ທຸກຄົນ. ພູທີ່ເຮົາຂຶ້ນໃນຕອນນີ້ ເຂົາເຈົ້າເອີ້ນວ່າພູອາເປິງທຸກຄົນເນາະ. ແຕ່ກ່ອນຈະເປັນເສັ້ນທາງດິນແດງ ແຕ່ປັດຈຸບັນນີ້ຈະເປັນເສັ້ນທາງລາດຢາງເນາະ. ເບິ່ງທິວທັດທຳມະຊາດໃນລະຫວ່າງທີ່ເຮົາເດີນທາງນີ້ກໍ ໂອ້ໂຫ ສວຍງາມອີ່ຫຼີທຸກຄົນເນາະ. ອັນນີ້ຈະເປັນເຂດຊົນນະບົດຂອງຫວຽດນາມທີ່ຕິດຊາຍແດນລາວ. ແຕ່ນີ້ໄປຫາບ້ານບ່າວຄຸຍກໍປະມານ 20 ປາຍຫຼັກທຸກຄົນ, ແຕ່ໃຊ້ເວລາໃນການເດີນທາງກໍປະມານ 30 ນາທີເນາະ. ແຕ່ພວກເຮົາກໍບໍ່ໄດ້ຖ່າຍໃນການເດີນທາງແຕ່ບ້ານ, ແຕ່ວ່າດຽວນີ້ກໍເມື່ອຮອດປະເທດຫວຽດນາມ ພວກເຮົາກໍຈະພາພີ່ນ້ອງມາຮັບຊົມບັນຍາກາດ ຫຼືວ່າທິວທັດທຳມະຊາດຢູ່ໃນໝູ່ບ້ານເຂດຊົນນະບົດຂອງປະເທດຫວຽດນາມ. ອາກາດໃນຕອນນີ້ກໍມືດຄຶ້ມ ຫຼືວ່າຝົນຊິຕົກບໍ່ເດ້ເນາະ. ຝົນຕົກນີ້ພາສາຫວຽດນາມເຂົາເອີ້ນວ່າເມື່ອ ເມື່ອຕໍ່ ຝົນຕົກຫຼາຍ. ສ່ວນຫຼາຍປະເທດຫວຽດນາມເຂົາຈະຂັບລົດຈັກຫຼາຍກວ່າລົດໃຫຍ່ເນາະ. ປະຊາຊົນໃນປະເທດຫວຽດນາມເຂົາກໍຈະເຮັດສວນມັນຕົ້ນ ແລ້ວກະປູກກ້ວຍ ແລ້ວກະບາງຄົນກະເຮັດນານຳ ຖ້າວ່າມີນາ. ແຕ່ວ່າໄຮ່ເຂົ້ານີ້ເຂົາເຈົ້າກໍບໍ່ໄດ້ເຮັດ. ຄືໃນໝູ່ບ້ານບ່າວຄຸຍເຂົາກໍຈະເຮັດໄຮ່ເຂົ້າ ແລ້ວກະປູກມັນຕົ້ນ. ອັນນີ້ຄືອາຊີບຫຼັກຂອງຄົນຊາວບ້ານ. ບ່າວຄຸຍກໍບໍ່ກ້າຈອດຖ່າຍເລາະຊົນນະບົດເນາະທຸກຄົນ, ເພາະວ່າບ່າວຄຸຍກໍຍັງບໍ່ຮູ້ວ່າເຂົາເຈົ້າໃຫ້ຖ່າຍຫຼືບໍ່. ແຕ່ວ່າຊຸດໜ້າບ່າວຄຸຍຕ້ອງໄດ້ໄປຖາມເຂົາເຈົ້າວ່າຖ່າຍໄດ້ບໍ່. ຄັນວ່າເຂົາເຈົ້າບອກວ່າຖ່າຍໄດ້ ບ່າວຄຸຍກໍຊິພາພີ່ນ້ອງມາຮັບຊົມ ຫຼືວ່າໄປເລາະຊົນນະບົດໃນເຂດຊາຍແດນລາວຫວຽດນາມ ຫຼືວ່າຊົນນະບົດຫວຽດນາມທີ່ຕິດຊາຍແດນລາວ. ທຸກຄົນ ຊິພາພີ່ນ້ອງມາຮັບຊົມວ່າຊົນນະບົດຫວຽດນາມທີ່ຕິດຊາຍແດນລາວ ວ່າຄົນຊາວບ້ານເຂົາເຈົ້າດຳເນີນຊີວິດແບບໃດ ໃຊ້ຊີວິດແບບໃດ ຫຼືວ່າເຮັດຫຍັງໃນແຕ່ລະມື້ ຢູ່ກິນແບບໃດທຸກຄົນ. ກະຢ່າລືມຕິດຕາມໄປນຳກັນ. ຊຸດໜ້າບ່າວຄຸຍຕ້ອງໄດ້ໄປຖາມຄົນຊາວບ້ານເຂົາເຈົ້າວ່າໃຫ້ຖ່າຍຫຼືບໍ່. ຖ້າວ່າເຂົາເຈົ້າໃຫ້ຖ່າຍ ບ່າວຄຸຍກໍຕ້ອງໄດ້ໄປຖ່າຍ. ຖ່າຍ ຊິພາພີ່ນ້ອງມາຮັບຊົມແນ່ນອນເນາະ. ແຕ່ຕອນນີ້ບ່າວຄຸຍກໍຈະມາພາກບັນຍາກາດໃນການເດີນທາງທີ່ປະເທດຫວຽດນາມກ່ອນ ໃຫ້ພີ່ນ້ອງໄດ້ຮັບຊົມເນາະ. ຕອນນີ້ບ່າວຄຸຍກຳລັງເດີນທາງອອກໄປຊື້ເຄື່ອງຂອງຢູ່ທີ່ປະເທດຫວຽດນາມ. ອາກາດໃນຕອນນີ້ກໍຕາມທີ່ພີ່ນ້ອງເຫັນນີ້ເລີຍ ໂອ້ໂຫ ມືດຄຶ້ມ ແຕ່ວ່າດີທຸກຄົນ ເພາະວ່າເຮັດໃຫ້ເຮົາເດີນທາງບໍ່ຮ້ອນ ແລ້ວກໍເຮັດໃຫ້ເຮົາເດີນທາງສະບາຍຂຶ້ນ. ແຕ່ອາກາດຢູ່ທີ່ບ້ານບ່າວຄຸຍນີ້ ໂອ້ໂຫ ຮ້ອນອີ່ຫຼີທຸກຄົນ ແຕ່ວ່າເຂົ້າມາປະເທດຫວຽດນາມກໍອາກາດເຢັນ. ແຕ່ວ່າບໍ່ຮູ້ວ່າທາງບ້ານພີ່ນ້ອງເປັນແບບໃດ ກໍຢ່າລືມຄອມເມັນບອກບ່າວຄຸຍແດ່ເດີ ວ່າຮ້ອນຫຼືວ່າໜາວ ກໍບອກຄອມເມັນບ່າວຄຸຍແດ່ເດີ ບ່າວຄຸຍຢາກຮູ້ຄືກັນ. ອັນນີ້ກໍຄືໝູ່ບ້ານທີ່ຕິດຊາຍແດນລາວເຮົາເອງທຸກຄົນ ແຕ່ວ່າເສັ້ນທາງນີ້ກໍບອກໄວ້ເລີຍ ໂອ້ໂຫ ເສັ້ນທາງກໍດີຂະໜາດເລີຍທຸກຄົນ ເວລາເຮົາໄປນີ້ກໍສະບາຍ. ຕອນນີ້ບ່າວຄຸຍກໍຍັງບໍ່ຮອດບ່ອນຮ້ານທີ່ບ່າວຄຸຍຢາກຊື້ຂອງເນາະ ຕ້ອງໃຊ້ເວລາອີກປະມານ 5 ນາທີຈຶ່ງຮອດຮ້ານທີ່ບ່າວຄຸຍຢາກຊື້ຂອງເນາະ. ເອົາ ຈັ່ງໃດກໍຝາກພີ່ນ້ອງຕິດຕາມໄປນຳກັນ ເຮົາກໍຕ້ອງເດີນທາງໄປເລື້ອຍ ໃຫ້ພີ່ນ້ອງໄດ້ຮັບຊົມບັນຍາກາດໃນການເດີນທາງ ຫຼືວ່າຕາມຖະໜົນຫົນທາງທີ່ເຮົາເດີນທາງໃນມື້ນີ້ເນາະ. ເປົ້າໝາຍຂອງບ່າວຄຸຍໄປປະເທດຫວຽດນາມໃນຕອນນີ້ກໍຄືໄປຊື້ເຂົ້າໜົມ ເພື່ອຈະແຈກຢາຍໃຫ້ເດັກນ້ອຍໃນຊົນນະບົດໄດ້ກິນເຂົ້າໜົມນະທຸກຄົນເນາະ. ເດັກນ້ອຍໃນຊົນນະບົດນີ້ ເມື່ອເຮົາແຈກຢາຍເຂົ້າໜົມ ເຂົາເຈົ້າກໍໂຄດດີໃຈເລີຍທຸກຄົນເລີຍ. ບ່າວຄຸຍກໍຄິດວ່າມີຄວາມສຸກຫຼາຍ ບ່າວຄຸຍກໍຢາກໄປຊື້ໃນມື້ນີ້ເນາະ ກໍຈະແຈກຢາຍໃຫ້ເດັກນ້ອຍໃນຊາວບ້ານ ໃນເຂດຊົນນະບົດ ໃນເຂດພູດອຍເນາະທຸກຄົນ ໃຫ້ເຂົາເຈົ້າໄດ້ກິນເຂົ້າໜົມ. ອັນນີ້ເຂົາເຈົ້າເອີ້ນວ່າບ້ານອາເຊີຍທຸກຄົນ ຫຼືວ່າພາສາຫວຽດນາມເອີ້ນວ່າ làng A Dơi ເນາະ. ຈິງໆໃນແຖວນີ້ກໍມີຮ້ານຂາຍເຂົ້າໜົມ ແຕ່ວ່າບ່າວຄຸຍກໍຊິພາພີ່ນ້ອງມາຮັບຊົມເລີຍເນາະ. ບ່າວຄຸຍກໍຕ້ອງໄດ້ໄປຮ້ານທີ່ບ່າວຄຸຍເຄີຍຮູ້ຈັກ ແລ້ວກໍບ່າວຄຸຍຈະພາພີ່ນ້ອງມາຮັບຊົມເລີຍເນາະ. ໂອເຄ ແຕ່ວ່າຕອນນີ້ກໍໃກ້ຊິຮອດຮ້ານທີ່ບ່າວຄຸຍຢາກຊື້ຂອງແລ້ວທຸກຄົນ ກໍອີກປະມານ 2 ຫຼັກກໍຮອດຮ້ານທີ່ບ່າວຄຸຍຢາກຊື້ຂອງເນາະ. ກໍຢ່າລືມຕິດຕາມໄປນຳກັນ. ຄືວ່າທຸກຄົນທີ່ເບິ່ງຄລິບບ່າວຄຸຍໃນຕອນນີ້ ກໍສາມາດບອກສອນບ່າວຄຸຍໄດ້ທຸກຄົນ ເພາະວ່າຊ່ອງຂອງບ່າວຄຸຍກໍຍັງນ້ອຍ ແລ້ວກໍຫາກໍສ້າງໃໝ່ໆທຸກຄົນ. ດັ່ງນັ້ນທຸກຄົນທີ່ກຳລັງເບິ່ງຄລິບວິດີໂອຂອງບ່າວຄຸຍ ຫຼືກຳລັງຮັບຊົມຄລິບວິດີໂອຂອງບ່າວຄຸຍ ກໍສາມາດບອກສອນ ສາມາດແນະນຳບ່າວຄຸຍໄດ້ເນາະທຸກຄົນ. ບ່າວຄຸຍຈະເຮັດຕາມທີ່ທ່ານຜູ້ຊົມ ຫຼືວ່າ FC ທຸກໆຄົນທີ່ແນະນຳບ່າວຄຸຍເນາະ. ແລະກະສິ່ງທີ່ສຳຄັນກໍຢ່າລືມມາໃຫ້ກຳລັງໃຈບ່າວຄຸຍແດ່ເດີ. ບ່າວຄຸຍກໍດີໃຈຫຼາຍທຸກຄົນທີ່ເບິ່ງຄລິບຜົມ ແລະກໍຄອມເມັນ ແລະກະມາບອກສອນບ່າວຄຸຍ. ບ່າວຄຸຍກໍດີໃຈຫຼາຍ ກໍຕ້ອງຂອບຄຸນທຸກໆຄົນທີ່ໄດ້ຮັບຊົມ ແລະກະໄດ້ຕິດຕາມບ່າວຄຸຍແດ່ເດີ. ໂອເຄ ຈັ່ງໃດກໍຕິດຕາມໄປນຳກັນ. ນີ້ເບິ່ງທຳມະຊາດທີ່ສວຍງາມຢູ່ໃນປະເທດຫວຽດນາມທຸກຄົນເອີຍເນາະ. ຂ້າງໆນີ້ຈະເປັນສວນຢາງພາລາຂອງຄົນຊາວບ້ານເຂົາເຈົ້າ. ຄົນຊາວບ້ານໃນປະເທດຫວຽດນາມ ບາງຄົນກໍຈະເຮັດຢາງພາລາທຸກຄົນ, ບາງຄົນກໍປູກແຕ່ມັນຕົ້ນ ແລະບາງຄົນກໍປູກກ້ວຍທຸກຄົນ. ເພາະວ່າກ້ວຍນີ້ກໍແພງຄືກັນໄດ໋ ເຂົາຊື້ຢູ່ປະເທດຫວຽດນາມ. ໃນຍາມເຂົາເຈົ້າກິນກຸດນີ້ແຮງແພງອີ່ຫຼີທຸກຄົນເນາະ.